ເອົາ ສະບາຍດີເນາະ. ຕອນນີ້ກໍເປັນຕອນເຊົ້າ ກໍໃນລາວ 8 ໂມງ 15 ນາທີ ຢູ່ເມືອງເຄລໂຊ ລັດວໍຊິງຕັນ. ຕອນນີ້ອາກາດກໍຄືວ່າປະມານ 30 ປາຍດີກຣີຟາເຣນໄຮ ກໍຖືວ່າໜາວ ຝົນຕົກພ້ອມ. ເຮົາຢືນໄດ້ເທິງຄູນີ້ ແຄມນ້ຳນີ້ ແມ່ນ້ຳນີ້ເປັນແມ່ນ້ຳຄາວລິດເນາະ ຢູ່ເມືອງເຄລໂຊ ຢູ່ພາກ ກໍເຮົາ ຫຼັງຈາກເຮົາມາແຕ່ລາວກໍໄດ້ປະມານສອງມື້ ກໍພໍດີມີໂອກາດໄດ້ມາຖ່າຍວິດີໂອກ່ຽວກັບຕັກປາສະແມວ. ປີໜຶ່ງເຂົາເຈົ້າກໍມີປະມານສອງສາມມື້ປານນັ້ນແຫຼະ. ທີ່ເຮົາຫຼຽວເຫັນນີ້ ຄົນເຂົາເຈົ້າກໍມາຕຶກປາ ຈອດລົດຈອດລາງບັກຫຼາຍໆ. ຄົນຫຼາຍ. ຕາມແມ່ນ້ຳຕົວນີ້ໄປກໍວ່າສຸດໄປເລີຍພຸ້ນລະ. ມື້ນີ້ຄົນມາຫຼາຍໆ ບໍ່ວ່າຢູ່ໝ່ອງໃດ. ຟາກກັບນັ້ນກໍແມ່ນ ແຕ່ວ່າອາກາດມັນຕິ ມັນໜາວມື້ນີ້. ມື້ນີ້ເປັນວັນເສົາ ເດືອນ 2 ປີ 2026. ຕອນນີ້ເຮົາກໍໄດ້ກາງຄັນຮົ່ມ ເພາະວ່າມັນຝົນຕົກ. ຕົກກໍບໍ່ຕົກແຮງດອກ ແຕ່ວ່າຕົກມາມັນຢູ່ ມັນຢາກໜາວພ້ອມ. ເຂົາເຈົ້າກໍໄດ້ຫຼາຍເດ້ນະ. ມາບາດດຽວໄດ້ບັກຫຼາຍໆ. ເປັນຕາສະອອນເດີ ເຫັນບໍ່? ດູທາງຕັກເອົາໂລດ. ແຕ່ວ່າເຂົາເຈົ້າໃຫ້ຕັ້ງແຕ່ 4 ກິໂລເຄິ່ງໜຶ່ງ. ເຂົາເຈົ້າກໍແມ່ນວ່າຊິເປີດໃຫ້ທຸກມື້ດອກ ເພາະວ່າພວກເຈົ້າໜ້າທີ່ຮັກສາປາກັບສັດປ່າ ເຂົາເຈົ້າມີເວລາໃຫ້ມາຕຶກຈຳກັດ ເພາະວ່າເຂົາເຈົ້າກໍບໍ່ຮູ້ວ່າປາຊິມາມື້ໃດ ຕ້ອງແມ່ນບອກລ່ວງໜ້າດົນເກີນໄປກໍບໍ່ໄດ້ ເພິ່ນກໍຕ້ອງໄດ້ ເຮົາຕ້ອງໄດ້ຕິດຕາມຂ່າວວ່າເຂົາເຈົ້າຊິເປີດໃຫ້ມື້ໃດ. ອັນນີ້ໄດ້ຫຼາຍເດ້ ບາດດຽວເຫັນບໍ່? ໄດ້ຫຼາຍເດ້. ກໍຖືວ່າທຸກຄົນກໍໄດ້ໝົດ ບໍ່ວ່າມີໃຜຊິວ່າບໍ່ໄດ້ເນາະ. ແນວປາມັນຂຶ້ນມາຫຼາຍ. ປານີ້ມັນປົກກະຕິແລ້ວມາຢູ່ນ້ຳທະເລພຸ້ນ ປີໜຶ່ງມັນກໍຊິຂຶ້ນມາໄຂ່ ໄຂ່ໃສ່ນ້ຳຈືດ ແລ້ວກໍຫຼັງຈາກນັ້ນປະມານສອງມື້ມັນກໍຕ້ອງຕາຍໄປ. ພວກທີ່ມາຕຶກນີ້ ມາຕັກເອົາປານີ້ຕ້ອງມີໃບອະນຸຍາດ ຫຼືວ່າຊື້ເອົາມື້ດຽວກໍໄດ້ 10 ປາຍໂດລາ. ອັນນີ້ເຮົາຢູ່ເມືອງເຄລໂຊ ລັດວໍຊິງຕັນ ຢູ່ນ້ຳຄາວລິດ. ຢູ່ນີ້ໃຄແດ່ເປັນຫາດ ເຮົາເດີນທາງໄດ້ຍ່າງໄປ. ເອົາເບິ່ງເດີໝໍ້ນີ້. ໄດ້ສອງໂຕ. Good job. Good job. Go for it. I wanna see it. Потом скажешь, вот они, по целому ведру ворочали. Oh man, look at that guy. Expertise. ໂອ້ ເປັນຕາສະອອນເນາະພີ່ນ້ອງເນາະ. ໂອ້ That's pretty heavy. That's wrong. That's the wrong one. Oh, good. Look at it. My goodness. Oh, this is fun. Look at. ບໍ່ໄດ້ຢູ່ນ້ຳເລິກປານໃດຢູ່ ນ້ຳຕື້ນໆ ຕົວນີ້. Oh, look at that one. Gosh. My goodness. Иди туда, Вася. They're not really in the deep water. It's right here, right down here. Look at that guy. That guy's, it's amazing. Нормально. Да, у тебя яма какая-то. Oh, I think that Сейчас будем раскидывать его. That might be the good spot. ອັນນີ້ມັນອາດຈະແມ່ນບ່ອນນັ້ນ ໄດ້ໝ່ອງດີແລ້ວ ລາວເຕີບນັ້ນນະ. ຮະ? ໂອ້ Oh man, no rest, huh? Look at that. Look at that, that guy. But yeah, you got it. This ນະ ໄດ້ທຸກຄົນຕົວະ ຊັ້ນນັ້ນກໍໄດ້ນັ້ນນະ. ນັ້ນກໍໄດ້. 10 ພາວກໍປະມານ 4 ກິໂລເຄິ່ງ ກໍຖືວ່າຫຼາຍ. ຜູ້ໜຶ່ງເອົາລູກມານຳກໍໄດ້ເນາະ. ເດັກນ້ອຍອາດຈະບໍ່ໄດ້ຊື້ໃບອະນຸຍາດ ແຕ່ວ່າສຳລັບຜູ້ໃຫຍ່ຕ້ອງໄດ້ມີໃບອະນຸຍາດ. ໄດ້ 4 ກິໂລເຄິ່ງ ຫຼືວ່າ 10 ພາວ. ກໍຈະເປີດໃຫ້ຖືກມື້ມາຕຶກ. ຄັນບໍ່ເປີດຖືກມື້ ມັນກະ ປາກໍບໍ່ຂຶ້ນມາ. ມາຕັກເອົາກໍບໍ່ໄດ້. ຕັກກໍຕ້ອງຕັກເປັນອີກເດ້ ມັນຕັກບໍ່ເປັນກໍບໍ່ໄດ້ອີກເດ້. ແຕ່ວ່າເຂົາເຈົ້າເອົາຕາໜ່າງຫັ້ນ. ໂອ້ ເບິ່ງດູ. It's amazing. Good job, good job. Look. Ooh. ຕ້ອງໃສ່ຕາໜ່າງອັນນັ້ນ ຕ້ອງກັ້ນແຂງໆ ຄັນກັ້ນບໍ່ແຂງມັນກໍຫັກ. ກັ້ນນັ້ນກໍໄດ້. ຕົວໃຫຍ່ເຕີບເດ້ນີ້ນະ ມີປາມີໄຂ່. Do they have eggs? Some do. Some do. ໜ້າຈະມີໄຂ່ມັນເນາະ ເພາະວ່າອັນນີ້ແມ່ນນ້ຳຈືດ ນ້ຳຫ້ວຍຕົວນີ້ຕົວ ມັນກໍມາແຕ່ນ້ຳທະເລພຸ້ນລະ ຂຶ້ນມາແລ້ວກໍມາໄຂ່ ປະມານ 2-3 ມື້ແລ້ວມັນກໍຕ້ອງຕາຍໄປ. ເອີ ນັ້ນມັນກໍເກືອບກິໂລໜຶ່ງແລ້ວຕົວນີ້ນະ. Looks like what? Like 1 kilo. ໄດ້ເທື່ອໜຶ່ງເທື່ອລະກິໂລ ກິໂລ ຕຶກບາດໜຶ່ງ. ເດີ ເບິ່ງເອົາເດີພີ່ນ້ອງເດີ ທີ່ວ່າຜູ້ຢູ່ທາງໄກ ຫຼືວ່າຕ່າງລັດເນາະ ຫຼືວ່າຢູ່ລາວເຮົາ ຫຼືວ່າໄທໃສກໍຢ່າ ມັນອາດຈະບໍ່ມີແບບນີ້. ເອີ ໂອ້ ຄົນນີ້ພິລຶກໄວ້ເນາະ. ໂອ້ ມັນກໍເປັນບັນຍາກາດ ຫາໂອກາດນີ້ໄດ້ຍາກເນາະ. ແໝ ກໍຍັງໄດ້ທຸກບາດດອກລະ. ໂອ້ ຄູ່ນີ້ໄດ້ຫຼາຍ ບາດໜຶ່ງ 2-3 ບາດກໍເຕັມຄູ່ແລ້ວ. ແໝ ໂອ້ ຫຼາຍຂະໜາດເນາະ. Good job. Thank you. ຢຽບເຕັມກະເຕັມຄູ່ແລ້ວເດ້ນີ້. ຄັບ ອັນນີ້ຈະຕ້ອງຕຶກແຕ່ໜ້າເໜືອລົງໃຕ້ ເພາະວ່າປາມັນຂຶ້ນມາເດ້. ຕຶກແຕ່ໃຕ້ຂຶ້ນເໜືອບໍ່ໄດ້ ເພາະວ່າປາມັນລົງ ປາມັນຂຶ້ນ. ເຮົາຕ້ອງເອົາຕາໜ່າງໃສ່ທາງເໜືອ. ແຕ່ລະຄົນກໍຖືວ່າໄດ້ໝົດ ມັນກະທັງມ່ວນພ້ອມ ແລ້ວກໍທັງໄດ້ປາພ້ອມ. ເອີ ຢູ່ໃກ້ໆກໍໄດ້ນີ້ນະ ໃຜເອົາໄປຢູ່ໃກ້ໆນີ້. ນັ້ນ Your net is too big. I know. Yeah. It's a little bit water. They pass out. They pass out. The fish passing out. ເອົາຖັງມາຟ້າ. ເອີ ຕົວນີ້ໄດ້ຫຼາຍ ເຕັມຖັງແລ້ວ ເຕັມຖັງແລ້ວ ເຕັມຖັງແລ້ວ. ເອົາຖັງໃໝ່ມາ ຖັງໃໝ່ມາ. ໂອ້ ຫຼາຍໆເນາະ. ຈຶບ We just make it happen. ໂອ້ ຫຼາຍຂະໜາດ ໂຕບັກໃຫຍ່ ມີໄຂ່ໝົດເນາະ. ບໍ່ມີໄຂ່ ບໍ່ມີໄຂ່ບໍ່? ມາແຕ່ໃສນີ້ນະ? ມາແຕ່ໂອລິມເປຍ. ໂອລິມເປຍບໍ່? ໂຄມາໂອລິມເປຍ ໂຄມາໂອລິມເປຍ ຕາໂຄມາໂອລິມເປຍ ວໍຊິງຕັນ. ແຕ່ວ່າຖື ຕົວເອງກໍຖືວ່າໂຊກດີໄດ້ມາເຫັນບັນຍາກາດແບບນີ້ເນາະ ເຫັນຕົວຈິງ. ຫາກໍມາຈາກລາວໄດ້ປະມານ 2 ມື້ ກໍພໍດີເຂົາເຈົ້າໄດ້ຍິນຂ່າວວ່າ ໂອ້ ເຂົາເຈົ້າຊິໄດ້ຕັກປາສະແມວຊັ້ນ ກໍເລີຍ ເອີ ພໍດີມາຖ່າຍວິດີໂອໃຫ້ພີ່ນ້ອງເບິ່ງ. ເຂົາເຈົ້າຊິເປີດເປັນຍາມ ເຮົາບໍ່ຮູ້ວ່າປີໜຶ່ງເປີດຈັກມື້ ເພາະວ່າອັນນັ້ນ ເຈົ້າໜ້າທີ່ເຂົາເຈົ້າເບິ່ງນ້ຳ ເບິ່ງວ່າປາມັນຊິມາມື້ໃດຈຶ່ງເປີດ. ມີຫຼາຍໆບ່ອນ ອັນນີ້ສຳລັບໂລເຄຊັນຕົວໜຶ່ງອີກ ອັນນີ້ຢູ່ແຄມພາກ. ໄປ ບາງຄົນກໍໄປພຸ້ນ ກາງວັງກໍໄດ້ ຕ້ອງໄດ້ ຝົນຕົກ ດີແຕ່ວ່າເອົາຄັນຮົ່ມມາ. ເອີ ແຕ່ເອົາຢູ່ໃສກໍໄດ້ຕົວະ ໃກ້ໆນີ້ກໍໄດ້ຕົວະນີ້ນະ. ເອົານັ້ນກໍໄດ້ ລິນ ກໍສະແດງວ່າໃນນ້ຳຫ້ວຍນີ້ນະ ປານີ້ເປັນແຜ່ນພຸ້ນຕົວະຊັ້ນນະ. ນີ້ໆ ເຮົາເຫັນປາແລ່ນຢູ່ນີ້ ປາແລ່ນ ປາລອຍຢູ່. ໂອ້ ບັກຫຼາຍໆ ປາລອຍຢູ່ບັກຫຼາຍໆ. I can see all the fish right down here. Fish all over. ໂອ້ ໜາວຫຼາຍມື້ນີ້ ບັນຍາກາດມັນ ອຸນຫະພູມລົງປະມານ 30 ປາຍ ເກືອບ 40. ມ່ວນອີກເດ້ນີ້ ມ່ວນອີກ ແລ້ວກໍໄດ້ປາພ້ອມ. ປານີ້ເອົາໄປທອດແຊບເດີ ປານີ້ ເຂົາເຈົ້າເອົາແປ້ງ ຈຸ່ມໃສ່ແປ້ງແລ້ວທອດ ແລ້ວກໍຕຳບັກຫຸ່ງ ໝົດເທົ່ານັ້ນແຫຼະ. Hello. Hi. Good job, good job. ສະແດງວ່າ 4 ກິໂລເຄິ່ງນີ້ ເຮົາຕັກໄດ້ 2-3 ບາດ ກໍຖືວ່າຢາກພໍແລ້ວ. ອັນ 2 ບາດກໍພໍລະ 4 ກິໂລເຄິ່ງ. ໂອ້ ໝໍນັ້ນຈັ່ງວ່າໄດ້ແບກມາໜັກລະ ເປັນກິໂລປາຍ 2 ໂລພຸ້ນຕົວະ ບາດດຽວນະ ໝໍນັ້ນ. ສຳລັບປາສະແມວນີ້ກະບາງລັດກະບໍ່ມີເດີ. ອັນນີ້ທະເລປາຊີຟິກ ມັນຢູ່ໃກ້ ມັນຢູ່ຕິດກັບລັດວໍຊິງຕັນ ໂອເຣກອນ. ໂອເຣກອນ ວໍຊິງຕັນນີ້ມັນມີຫຼາຍປານີ້ ໃນສະຫຍາມນີ້ນະ. ເລື່ອງປູປານານານີ້ຢູ່ນີ້ຫຼາຍ ຢູ່ສອງລັດນີ້. ຕາສະອອນເນາະ. ໂອ້ ໄດ້ ໂອ້ ໄດ້ຫຼາຍແທ້. ຈື່ອ້າຍໄດ້ຢູ່ຫວາ? ໂອ້ຍ ຮະ ມາມື້ໃດ? ມາໄດ້ສອງມື້ແລ້ວ. ໂອ້ ຂໍອະນຸຍາດຖ່າຍເດີແອເດີ. ເອົາເລີຍ ສະບາຍດີ. ມາຜູ້ດຽວຫວາ? ມາກັບເພິ່ນລະ. ໂອ້ ເອົາ ມັນ ອັນນີ້ບໍ່ແມ່ນໄດ້ 2 ກິໂລພຸ້ນຫວານີ້ນະ? ໂອ້ຍ ຮະ? ຈັ່ງວ່າເດີ ຢາກວ່າເດ້ເນາະ. ກຳລັງເຂົ້າ ຫວາ? ເອົາ ໂອ້ ຈົນພວກນີ້ເຢັນເບິດເລີຍ. ຄັກໆໆໆ ອັນນີ້ກໍຮູ້ຈັກກັບອ້າຍນ້ອງຊາຍນີ້ດົນແລ້ວ ເພິ່ນຊື່ແອ ຢູ່ລັດວໍຊິງຕັນ. ພໍດີນີ້ ຕ້ອງຮູ້ຈັກວິທີເຮັດໄດ໋ນີ້ນະ. ເອົາເຕັມເດີວັນນີ້ເດີ ເອົາເຕັມດາງເລີຍເດີ. ມັນນະ ຮູ້ຈັກເຮັດ. ໂອ້ ບໍ່ປານໃດເນາະ. ມັນເຂົ້າຝັ່ງລະປານ. ໂອ້ ມັນຂຶ້ນມາໃກ້ໆນີ້ໄດ້ ເອົາໃກ້ໆນີ້ກໍໄດ້ຕົວະຊັ້ນນະ. ໂອ້ 10 ເທົ່າເລີຍ. ໂອ້ ເອົາໄປທອດແລ້ວກໍຕຳຫຸ່ງເດີ ແລ້ວມັນກໍບໍ່ມື່ນປານ ບໍ່ເມືອກ. ຈັບ ເອົາລອງເບິ່ງອີກບາດໜຶ່ງ. ອ້າຍນ້ອງຊາຍນີ້ເພິ່ນມີວິທີການຂອງເພິ່ນເນາະ ຮູ້ຈັກວິທີເຮັດ. ນັ້ນ ຕ້ອງເອົາແຕ່ເໜືອລົງໃຕ້. ໂອ້ ແຕ່ລະບາດມັນເບິດຂອງງ່າຍໆຕົວະນີ້ນະ. ຕາຍ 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 ປານີ້ມັນມີໄຂ່ພ້ອມຕົວະບໍ? ເອົາໄປເຮັດອັນແຫ້ງເນາະ ໄປຍ່າງເນາະ. ທອດຫຍັງກໍໄດ້ໝົດ. ໂອ້ ໂອ້ ຕາຍ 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 ເຕັ້ນດົງແດງດົງແດງຢູ່. ຄັກຫຼາຍ ຕົວໃຫຍ່ຕົວະຊັ້ນນະ. ເອີ ໃຫຍ່ຢູ່. ໂອ້ ໄຂ່ເຕັມທ້ອງນັ້ນນະ. ໂອ້ ແນ່ ໄດ້ເລື່ອງ ໄດ້ເລື່ອງ. ແອ ອັນນີ້ມັນຫ້ວຍໃນຊື່ນ້ຳຫຍັງ? Cowlitz ບໍ່? Cowlitz ບໍ່? ອັນນີ້ Kelso ແມ່ນບໍ່? ເອີ ເອົາຄັກໆບາດນີ້. ໂອ້ ແຕ່ວ່າທົນໜາວບໍ່ໄດ້. ໂອ້ ວັນນັ້ນກໍໄດ້ຫຼາຍ. ກໍໂຊກດີມາພໍ້ອ້າຍນ້ອງຊາຍນີ້ ກໍເລີຍບໍ່ໄດ້ພໍ້ເພິ່ນດົນລະ ພໍ້ໄດ້ໂດຍບັງເອີນ. ໂອ້ ຫຼາຍຂະໜາດ. ຕາຍ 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 ຕາຍ. ອັນນີ້ມັນໄດ້ກິໂລແລ້ວໄດ໋ນີ້ເນາະ. ໂລນີ້ໄດ້ ໂລໜຶ່ງຈັກວ່າໄດ້ເດ້ເນາະ. ເອີ ໂລໜຶ່ງໄດ້ສະບາຍ. ໂອ້ ສະບາຍ ໂຕບັກໃຫຍ່ໂຕນັ້ນນະ ບໍ່ໄດ້ນ້ອຍປານໃດເດ້ເນາະ. ພຸ້ນນະ ແລ້ວກໍກິນໄດ້ໝົດ ຫາກະດູກອ່ອນເນາະ. ເອີ ປານີ້ມັນນັ້ນກິນທັງກະດູກໄດ້ ປານີ້ນະ. ເຢັນເມືອລະ ເຢັນພຸ້ນລະ. ໃຫ້ເດ້. ໂອ້ ເອັກ ຢູ່ທ້ອງຢູ່ພີ້ເດີ ນີ້ ຖອກລົງນີ້ ໂອເຄ. ດຽວເຂົາຊິໃຫ້ ອັນເອົາເພິ່ນມາກິນເລີຍ. ຍັງໄດ້ໃສ່ ເຫຼືອຄູ່ແລ້ວຈຶ່ງໄດ້ໃສ່ໃນບາດນີ້. ເອົາ ຕາຍ ເອົາໄປເຮັດປາແດກເນາະ. ປາແຫ້ງຄັກໄດ໋ນີ້. ເອີ ທ່ານແອນີ້ແປວ່າເປັນຜູ້ຊຳນານດ້ານນີ້ໄດ໋ນີ້. ເອີ ໃຜກໍບໍ່ໄດ້ຫຼາຍເທົ່າເພິ່ນດອກ ເພິ່ນນີ້ເຮັດເປັນເດ້. ເພາະວ່າຕັກບາດໃດຈົນວ່າເຈັບແອວ ມັນໄດ້ຫຼາຍແລ້ວ. ເບິ່ງດູ ບາດໃດກໍໄດ້ເນາະ ບໍ່ພາດຈັກບາດ. ນະ ບໍ່ຕ້ອງໄດ້ໃສ່ເບັດຍາກຕົວນີ້. ບໍ່ຕ້ອງໃສ່ເບັດ. ເອີ ເບັດບໍ່ຕ້ອງໄດ້ໃສ່ຍາກ. ແອວລາກ. ບາດນີ້ແຮງຫຼາຍຕົວະ ສຳບັດນີ້ມັນໄດ້ຄຸໜຶ່ງພຸ້ນຕົວນີ້ນະ. ເອົາຈັກກິໂລນີ້ບາດດຽວນີ້ນະ. ສະອອນເດ້ ໂອ້ ໄປເລີຍ ໄປເລີຍ ຕາຍ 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 ຕາຍໂລດ. ເຕັ້ນດອງແດງດອງແດງຢູ່ເນາະ ຕົວໃຫຍ່ອີກ. ແມ່ໄຂ່ຕາຍບາດດຽວ ປະມານ ອັນນີ້ມັນປະມານ 2 ໂລ ຫຼື 3 ບໍ່ໄດ້ເນາະ 2-3 ໂລພຸ້ນໃນບາດດຽວ. ແອວລາກເລີຍ. ໃສ່ຕາໜັງອັນນີ້ແອວລາກ ໂອ້ ມັນກໍໜັກເນາະ ແລ້ວກໍໄດ້ໜັກຫຼາຍ. ມາຕຶກນີ້ບໍ່ວ່າຜູ້ໃດໄດ້ໝົດທຸກຄົນນີ້ນະ ມານີ້. ມັນຫາກໍເຂົ້າເດ້ ເພາະຄົນມັນຫຼາຍ. ໂອ້ ມັນບໍ່ແມ່ນວ່າຊິມາ ບໍ່ແມ່ນວ່າຊິຕຶກໄດ້ທຸກມື້ອີກ ເພາະວ່າມັນກໍມາເປັນບາງມື້ ປານີ້ເນາະ. ແລ້ວກໍມື້ດຽວນັ້ນນີ້. ມື້ອື່ນມື້ນີ້ອາດຈະຄ່ອຍ ມັນຈະບໍ່ມາແລ້ວປາ. ຄ່ອຍຕຶກມື້ດຽວ. ເພາະວ່າສະນັ້ນລະ ເຂົາຈຶ່ງເປີດໃຫ້ມາມື້ນີ້ ເຂົາຮູ້ເດ້ພວກເຈົ້າໜ້າທີ່ເນາະ. ເຂົາຕຶກໃຫ້ຄົນຫຼິ້ນຊື່ໆ. ເອົານີ້ ເອົາ ມາອີກບາດນີ້ ໃສ່ ເອົາອີກ 2-3 ບາດກໍໄດ້ເລີຍຫັ້ນນະ. ເອົາ ເອ ບໍ່ຕ້ອງລົງໄປດອກ ເອ ມັນບໍ່ເປັນບໍ່ໄດ້ເດ້ ພຸ້ນນະ. ໂອ້ ຈັ່ງຊີ້ກໍຍັງເປັນຕາມາແມ່ນບໍ່? ເອົາ ເອົາ ຊີ້ກໍຍັງໄຄໄດ້ແມ່ນບໍ່? ໄດ້ກິນເນາະ. ຂອງລຳລຽງ. ເອົາ ຜູ້ຕັກຕັກ ຜູ້ເອົາຄູ່ເອົາຄູ່ມາໃສ່. ອັນນັ້ນກໍເອົາສົ່ງພີເຈມາ ແລ້ວກໍໄດ້ລົງແລ້ວ ເຫັນເຂົາເຈົ້າຕັກຢູ່ນີ້ ວ່າເອົານີ້ໄດ້ອີກ ພຸ້ນນະ ພຸ້ນນະ. ໂອ້ ຕູ້ຈັ່ງຊີ້ກໍມາແຕ່ເຊົ້ານີ້ ແລ້ວກໍແລ້ວເລີຍເດ້. ມັນກໍໄປເງາະຢູ່ ເຂົາຕັກບາດດຽວແມ່ນບໍ່? ເພິ່ນໄປນັ່ງຢູ່ພຸ້ນ 3 ຊົ່ວໂມງ. ນີ້ແຫຼະເນາະພີ່ນ້ອງເນາະ ກະບັນຍາກາດຫາໄດ້ຍາກ ເພາະເຮົາ ອັນນີ້ກໍເປັນຄັ້ງແລກຂອງເຮົາເນາະ ທີ່ວ່າເຫັນຕົວຈິງແບບນີ້ ໄດ້ມີແຕ່ສຳຜັດ ຍັງໄດ້ຄືເກົ່າ. ແຕ່ວ່າມັນຮັກໜາວຫຼາຍມື້ນີ້ກໍບໍ່ໄຫວ ເຮົາຊິໄດ້ກັບແລ້ວບັດນີ້ນະ. ເອົາເດີພີ່ນ້ອງ ຄັນຜູ້ໃດຢາກມາຕັກເອົາປານີ້ ຄັນໄດ້ມີໂອກາດມາລັດວໍຊິງຕັນ ມາໃນເດືອນ 2 ຫຼືບໍ່ເດືອນ 3 ນີ້ແຫຼະ ກໍພະຍາຍາມເບິ່ງຂ່າວ ແຕ່ສິ່ງສຳຄັນເຮົາຕ້ອງມີໃບອະນຸຍາດຕຶກປາເດີ. ແລ້ວບັດນີ້ເຂົາເຈົ້າໃຫ້ກຳນົດ 10 ພາວ ຫຼືວ່າ 4 ກິໂລເຄິ່ງ. ເອົາ ເທົ່ານີ້ເນາະ ຂອບໃຈຫຼາຍໆ ທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອນີ້.